ຢູ່. ໂຕນີ້ ໂອ້ ເຫຍື່ອເຮົາກໍຝົນຕົກແຮງ ແຕ່ວ່າຍັງມີຢູ່ໃດ໋ເຫຍື່ອນີ້. ໂອ້ ເຂົ້າ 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 ໂຕນີ້ເຂົ້າ. ມາແລ້ວ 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 ຄິດວ່າຊິບໍ່ໄດ້ຈັກໂຕແລ້ວນີ້. ຕຸ່ມ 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 ຕຸ່ມຢູ່ ເຂົ້າຢູ່ໂຕນີ້ນະ ເຂົ້າໄດ໋ພີ່ນ້ອງ. ອາໂລ ໂອ້ ທຸ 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 ພີ່ນ້ອງເອີຍ ກົບເຖົ້າແທ້ໆ ອັນນີ້ນະ. Oh my god. ເອົາ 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 ໂຕທີສອງມາແລ້ວ ໂຕທີສອງ ແຕ້ມທີສອງ. ໂອ້ ເຂົ້າເສີຍພີ່ນ້ອງເອີຍ. ໂອ້ຍ ໂຕບັກໃຫຍ່ພີ່ນ້ອງ. ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຮັບເບິ່ງເດ້. ບ່າວຈັນຈະມາໃສ່ຕຸ່ມກົບຢູ່ໜອງ ໜອງປາ ຫຼືວ່າໜອງສະນີ້ແຫຼະພີ່ນ້ອງເອີຍ. ນີ້ ເອົາຕຸ່ມສາວນ້ອຍຕົກນ້ຳກັບເຫຍື່ອປາ. ດຽວນີ້ກຳລັງຈະໃສ່ພີ່ນ້ອງເອີຍ. ເອົາ ໃສ່ກັນກ່ອນ ຟ້າຈະຄ່ຳແລ້ວພີ່ນ້ອງເອີຍ. 6 ໂມງປາຍແລ້ວນີ້. ເອົາ ຈະໃສ່ໃຫ້ແຕ່ລາງໜຶ່ງ ລາງ ອັນໜຶ່ງສອງອັນໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດີ. ແຕ່ລາງແລກຈະໃສ່ຢູ່ນີ້ເລີຍພີ່ນ້ອງເອີຍ. ກໍຊິບໍ່ເຫັນດອກ ບ່ອນໃສ່ກໍມັນສູງເນາະພີ່ນ້ອງ. ໃສ່ຢູ່ນີ້ກ່ອນ. ເຫຍື່ອປາສັບພີ່ນ້ອງ ນີ້. ໄປພີ່ນ້ອງ ມາພີ່ນ້ອງ ບ່າວຈັນຂໍອະນຸຍາດໃສ່ໄປກ່ອນ. ຟ້າຈະຄ່ຳແລ້ວພີ່ນ້ອງ ມື້ຕອນເຊົ້າຈຶ່ງຈະພາພີ່ນ້ອງມາຢາມເດີພີ່ນ້ອງເດີ. ມາປະມາຢາມນຳກັນວ່າຊິໝານບໍ່ໝານກັນ ລຸ້ນຕອນເຊົ້ານຳກັນເດີ. ຕອນແລກນີ້ນະ ຂໍອະນຸຍາດໃສ່ໄປກ່ອນພີ່ນ້ອງ. ກາບທັກທາຍສະບາຍດີຕອນເຊົ້າພີ່ນ້ອງ ຈະພາພີ່ນ້ອງມາຢາມຕຸ່ມກົບສາວນ້ອຍຕົກນ້ຳ. ແຕ່ມື້ວານມາໃສ່ປະມານແປດລາງພີ່ນ້ອງເອີຍ. ຕອນໃສ່ນີ້ຝົນກໍບໍ່ຕົກ ຟ້າກໍແດດ ຄິດວ່າຟ້າຈະແດດ. ຫຼັງຈາກໃສ່ໄປແລ້ວ ໄປຮອດເຮືອນປະມານບໍ່ຮອດ 30 ນາທີພີ່ນ້ອງເອີຍ ຝົນຕົກຕອນຄ່ຳຫັ້ນ. ປາດໂທ້ ຕົກແທ້ຕົກວ່າ ກໍໃສ່ຖິ້ມລ້າໆດອກ ໃສ່ຢູ່ໜອງນ້ຳນີ້ນະພີ່ນ້ອງ ບ່ອນຂອງເຮົາຫັ້ນນະ ໜອງບ່ອນບ່າວຈັນມາຕຶກປານັ້ນແຫຼະ. ກໍຊິບໍ່ໝານດອກພີ່ນ້ອງ ເພາະວ່າເຫຍື່ອອັນນ່າ ເຮົາໃສ່ສາວນ້ອຍຕົກນ້ຳ ມັນແຕກກະຈາຍ ມັນອອກໝົດແລ້ວ ບໍ່ມີອັນໂຕຈະເຂົ້າມັນແລ້ວພີ່ນ້ອງ. ກໍຈະພາພີ່ນ້ອງມາຢາມຊື່ໆ ບໍ່ ກໍຊິວ່າ ສະແດງວ່າຊິບໍ່ໝານອີກແລ້ວ. ໄປພີ່ນ້ອງ ນີ້ລາງແລກເຮົາ ໂອ້ ເຫຍື່ອຍັງມີຢູ່ໜ້ອຍໜຶ່ງນີ້ ແຕ່ບໍ່ເຂົ້າຊື່ໆ. ນີ້ ຝົນຕົກມື້ວານເດ້ ນ້ອຍ ສາວນ້ອຍຕົກນ້ຳ ບໍ່ເຂົ້າ. ໄປ ລາງແລກກໍບໍ່ເຂົ້າຊ້ຳ. ເຫຍື່ອໂຕນີ້ຍັງມີ ໂຕນີ້ນະ. ໄປເບິ່ງລາງທີສອງ. ອໍ ໂຕນີ້ ໂອ້ ເຫຍື່ອເຮົາກໍຝົນຕົກແຮງ ແຕ່ວ່າຍັງມີຢູ່ໃດ໋ເຫຍື່ອນີ້. ໂອ້ ເຂົ້າ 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 ໂຕນີ້ເຂົ້າ. ມາແລ້ວ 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 ຄິດວ່າຊິບໍ່ໄດ້ຈັກໂຕແລ້ວນີ້. ຕຸ່ມ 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 ຕຸ່ມຢູ່ ເຂົ້າຢູ່ໂຕນີ້ນະ ເຂົ້າໄດ໋ພີ່ນ້ອງ. ອາໂລ ໂອ້ ທຸ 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 ພີ່ນ້ອງເອີຍ ກົບເຖົ້າແທ້ໆ ອັນນີ້ນະ. ຄັນເຂົ້າແລ້ວໂຕໃຫຍ່ແທ້ໃຫຍ່ວ່າພີ່ນ້ອງເອີຍ. ຄັນຝົນບໍ່ຕົກກໍແຮ່ງຈະເຂົ້າພີ່ນ້ອງ. ມື້ວານຝົນຕົກໜັກ ໂອ້ ວ່າຈັ່ງຊິວ່າຈະບໍ່ໝານແລ້ວ ໝານ ໂຕແລກແຮ່ງໝານແລ້ວ. ໂອ້ຍ ນີ້ນະ ພັນກ່ອນ ມັນຊິອອກໄດ໋ນີ້. ບໍ່ແມ່ນມັນອອກໄດ໋ພີ່ນ້ອງ ມັນ ນີ້ ໃຫຍ່ໂອ ກົບນີ້ ຄັນເຂົ້າແລ້ວກໍໂຕໃຫຍ່ຢູ່. ນັ້ນພີ່ນ້ອງ ໂອ້ ໂອ້ຍ ບໍ່ແມ່ນເຄິ່ງໂລບໍ ປານນີ້ນະພີ່ນ້ອງເອີຍ. ໃຫຍ່ແທ້ໃຫຍ່ວ່າ. ລ້າງກ່ອນເນາະ ລ້າງກະຊາກ່ອນ. ນັ້ນ ໂອ້ ພິລຶກ ເບິ່ງກ້ອງຄືບໍ່ໃຫຍ່ ເບິ່ງໂຕຈິງໃຫຍ່ໄດ໋ພີ່ນ້ອງເອີຍ. ໂອ້ຍ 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 ພີ່ນ້ອງເອີຍ ຢາງຂາດຊ້ຳບາດນີ້ນະ ໄມ້ຫັກ. ອໍ ໄມ້ຫັກແລ້ວດີໄດ້ບໍ່ອອກພີ່ນ້ອງເອີຍ. ນີ້ ບ່າວຈັນຂໍອະນຸຍາດເກັບກ່ອນໂຕນີ້ນະ. ຍັງເຫຼືອຫຼັງດຽວສຸດທ້າຍພີ່ນ້ອງ. ຫຼັງດຽວສຸດທ້າຍ. ໂອ້ ບໍ່ເຂົ້າພີ່ນ້ອງເອີຍ. ນັ້ນ ໝົດ. ເອົາ ໄປສະຫຼຸບ ສະຫຼຸບຜົນງານພີ່ນ້ອງເອີຍ. ມາສະຫຼຸບເບິ່ງນຳກັນພີ່ນ້ອງ. ນີ້ ບໍ່ໄດ້ໃຫຍ່ພີ່ນ້ອງເອີຍ. ເອີ ໂທ້ ກົບກໍແຕ່ວ່າເປັນກົບ ອັນນັ້ນລະພີ່ນ້ອງ ກົບປ່າ ກົບທຳມະຊາດ ບໍ່ໄດ້ລ້ຽງໄດ໋ນີ້ນະພີ່ນ້ອງເອີຍ. ລູກເຂົາບໍ່ໄດ້ລ້ຽງເດີ ອັນນີ້ເດີ. ນັ້ນ ຄວາມໃຫຍ່ ຕົວໜຶ່ງ ແຕ້ມທີສອງ ແຕ້ມທີສອງບໍ່ໃຫຍ່ປານໃດ. ແຕ້ມທີສອງກໍພໍເອົາໄດ້ ແຕ້ມສອງ ແຕ້ມສອງ ສຸດຍອດເລີຍ. ຮອດໂລໜຶ່ງເລີຍພີ່ນ້ອງ 8 ຂີດເລີຍໂລໜຶ່ງ ສອງໂຕນີ້. ນັ້ນ ເອີ ພີ່ນ້ອງ ສຸດເລີຍ ນັ້ນ ໃຫຍ່ຂະໜາດ. ເອົ້າ ຂໍຂອບອົກຂອບໃຈພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມແດ່ເດີ. ພໍ້ກັນໃນຄລິບຕໍ່ໄປ ປະມານສ່ຳນີ້ລະ. ຄັນຝົນບໍ່ຕົກມື້ຄືນນະແມ່ນ ໂອເຄ ໜ້າຈະເຂົ້າລະ. ຝົນຕົກພີ່ນ້ອງ ບ່າວຈັນໃສ່ບໍ່ຮອດ 30 ນາທີ ໃສ່ປະມານ 6 ໂມງປາຍ 6 ໂມງປາຍນີ້ລະ 7 ໂມງຍັງຫັ້ນ ຝົນຕົກ ບຶມໆໆເລີຍພີ່ນ້ອງ. ອັນນີ້ກໍຍັງໝານສອງແຕ້ມ. ເອົາ ຂໍຂອບໃຈ ບາຍບາຍ ພໍ້ກັນຄລິບຕໍ່ໄປ.